ຈະສົ່ງສະເດັດໄປຝຶກເຄື່ອງບິນຂັບໄລ່ກິບເພັນ ທີ່ກອງບິນ 7 ສຸລາດທານີ ໃນລະຫວ່າງວັນທີ 20 ເຖິງວັນທີ 4 ກັນຍາຍົນນີ້ຄ່ະ. ກິບເພັນຄືເຄື່ອງບິນຂັບໄລ່ພະຫຸພາລະກິດ ອະເນກປະສົງ ຄວາມເລັວເໜືອແສງ ສັນຊາດສະວີເດັນ ທຳໜ້າທີ່ຫຼັກໃນການປົກປ້ອງນ່ານຟ້າ, ຄອງອາກາດ, ສາມາດໂຈມຕີເປົ້າໝາຍຜູ້ບຸກລຸກທັງທາງອາກາດ, ທາງບົກ ແລະ ທາງທະເລ, ລວມເຖິງການໄປລາດຕະເວນ ແລະ ການຫາຂ່າວກອງໃນສະໝໍລະພູມ. ສົມເດັດພະນາງເຈົ້າຊົງຝຶກຕາມຂັ້ນຕອນຂອງ ທອ ຢູ່ໃນຄວາມດູແລ ແລະ ຖວາຍຄຳແນະນຳຈາກທາງກອງທັບອາກາດ. ອີກທັງພະອົງຍັງເຄີຍຝຶກບິນ L-39 ມາແລ້ວຫຼາຍຄັ້ງ. ຜົນການທຳການບິນຂອງພະອົງຊົງຜ່ານການຝຶກບິນຊັ້ນດີຢ້ຽມ. L-39 ຄືເຄື່ອງບິນຝຶກນັກບິນຂັບໄລ່ ແລະ ໂຈມຕີເປົ້າໝາຍພາກພື້ນດິນເບົາ. ນີ້ຄືພະລາຊິນີອົງແລກທີ່ຂັບເຄື່ອງບິນລົບຈາກຊາບ ສະວີເດັນ. ທັງໝົດນີ້ມີທີ່ມາຂອງແຫຼ່ງຂ່າວຈາກເພຈທີ່ໃຊ້ຊື່ ວາສະໜາ ນານວມ ຄ່ະ. ບໍ່ຕ້ອງເວົ້າເຖິງອັນເລື່ອງອັນແຂງແກ່ງໃນດ້ານກອງທັບເນາະ. ຄວາມແຂງແກ່ງນີ້ມາຈາກພໍ່ແລະແມ່ຂອງແຜ່ນດິນໄທເນາະພີ່ນ້ອງ. ທັງພະບາດສົມເດັດພະເຈົ້າຢູ່ຫົວໄທກໍບອກເລີຍວ່າເກັ່ງ ເປັນນັກບິນນະພີ່ນ້ອງ, ສາມາດຂັບເຄື່ອງບິນໄດ້ເນາະ. ພະລາຊິນີຂອງໄທກໍບອກເລີຍວ່າ ໂອ້ໂຫ ແບບວ່າຫາທີ່ປຽບບໍ່ໄດ້ອີ່ຫຼີໃນຄວາມເກັ່ງຄວາມສາມາດຂອງພະລາຊິນີນະພີ່ນ້ອງ. ເປັນແມ່ຂອງແຜ່ນດິນທີ່ແບບສົມບູນແບບອີ່ຫຼີນະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 6 ໂມງກວ່າໆເນາະ. ສາວຫຼ້າກໍຍັງບໍ່ທັນໄດ້ເຮັດກັບເຂົ້າພີ່ນ້ອງຈ໋າ ເນື່ອງຈາກວ່າພໍ່ແພັດຕີ້ເພິ່ນໄປໃສ່ມອງໄປເອົາປາ ເພິ່ນວ່າ ຖ້າຫາກວ່າໄດ້ປາປາກ ຫຼືວ່າປາຕະພຽນມາ ເພິ່ນວ່າເພິ່ນຊິຍ່າງ ແລ້ວກໍຕຳໝາກຫຸ່ງກິນເນາະ. ສາວຫຼ້າກໍເລີຍຍັງບໍ່ທັນເຮັດກັບເຂົ້າ. ຖ້າຫາກວ່າບໍ່ໄດ້ປາມື້ນີ້ ສາວຫຼ້າກໍມີເມນູສຳລອງ ກໍຄືຜັດໝູສັບໃສ່ໜໍ່ໄມ້ເນາະພີ່ນ້ອງ. ເຮັດເມນູນີ້ບໍ່ເຄີຍເຮັດໃຫ້ພວກເພິ່ນກິນຈັກເທື່ອເນາະ. ນອກຈາກຜັດກະເພົາກໍບໍ່ເຄີຍເຮັດເມນູນີ້ນະພີ່ນ້ອງ, ກໍເລີຍວ່າຊິລອງເຮັດເນາະ. ບັນຍາກາດບ້ານສາວຫຼ້າມື້ນີ້ ຕັ້ງແຕ່ກາງຄືນຈົນຮອດຕອນທ່ຽງນະ ຝົນຕົກເນາະ ແຕ່ບໍ່ຕົກແຮງ. ຕັ້ງແຕ່ຕອນທ່ຽງຈົນຮອດປັດຈຸບັນນີ້ກໍຝົນຢຸດຕົກແລ້ວເນາະພີ່ນ້ອງ. ສາວຫຼ້າກໍຢາກໃຫ້ຝົນຢຸດຕົກໄດ້ແລ້ວນະພີ່ນ້ອງ. ສົງສານພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກນ້ຳຖ້ວມເນາະ. ບອກເລີຍວ່າປີນີ້ໜັກໜ່ວງຢູ່ທີ່ປະເທດລາວ, ຫຼາຍພື້ນທີ່ໄດ້ຮັບຜົນກະທົບເນາະ. ໄຮ່ນາ, ຮົ້ວສວນ, ເຮືອນຊານ, ບ້ານຊ່ອງ ບອກເລີຍວ່າໄດ້ຮັບຜົນເສຍຫາຍເນາະພີ່ນ້ອງ. ຢາກໃຫ້ເຊົາຕົກໄດ້ແລ້ວ, ສົງສານມະນຸດຕາດຳໆເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍຊິມາຕາມຄຳຂໍພີ່ນ້ອງ FC ເນາະ. ມີພີ່ FC ຝັ່ງສະກົນນະຄອນ ເພິ່ນກະຂຽນໃຕ້ຄລິບຂອງສາວຫຼ້າເນາະ, ເພິ່ນບອກວ່າ ນ້ອງຫຼ້າຈ໋າ ພີ່ຢາກໃຫ້ນ້ອງຄົ້ນຫາຂ່າວຂອງໄທ ທີ່ກຳລັງທຶ້ງພະລາຊິນີສຸດທິດາຂອງໄທ ຊົງຂັບເຄື່ອງບິນລົບກຣິບເພັນ ດ້ວຍພະອົງເອງ. ຢາກໃຫ້ນ້ອງທຳຄລິບອອກມາໃຫ້ພີ່ໆ FC ໄດ້ດູໜ່ອຍຄັບ ຈະລໍຊົມ ວ່າຊັ້ນ. ສາວຫຼ້າກໍຕອບໄປທັນທີເລີຍ ສະຫວັດດີຄ່ະ ໄດ້ເລີຍຄ່ະ ດຽວນ້ອງຫາຂໍ້ມູນກ່ອນນະຄະ ຂອບຄຸນມາກໆຄ່ະ ວ່າຊັ້ນ. ບອກເລີຍວ່າສາວຫຼ້າກໍເປັນອີກຄົນໜຶ່ງທີ່ຊື່ນຊອບ ແລະກໍຫຼົງໄຫຼໃນສະເໜ່ຂອງພະລາຊິນີຂອງປະເທດໄທເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍໂທດຂໍອະໄພເດີ ຖ້າຫາກວ່າຄຳໃດທີ່ສາວຫຼ້າເວົ້າລ່ວງເກີນ ຫຼືວ່າເວົ້າບໍ່ຖືກບໍ່ຄວນຫັ້ນນະ, ສາວຫຼ້າກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເນາະ. ສາວຫຼ້າບໍ່ໄດ້ມີເຈດຕະນາອື່ນເນາະພີ່ນ້ອງເນາະ. ບອກເລີຍວ່າມີແຕ່ຄຳຊື່ນຊົມກ່ຽວກັບປະເທດໄທ, ກ່ຽວກັບພະລາຊິນີຂອງປະເທດໄທເນາະ. ພະລາຊິນີຂອງໄທນະ ບອກເລີຍວ່າເປັນຄົນທີ່ເກັ່ງ ພຽບພ້ອມເນາະພີ່ນ້ອງ, ເກັ່ງໄປທຸກດ້ານອີ່ຫຼີນະ. ສົມກັບຄຳວ່າເປັນແມ່ຂອງແຜ່ນດິນໄທເນາະ. ສາວຫຼ້າເຫັນແລ້ວ ສາວຫຼ້າກໍສະອອນໃນຄວາມສວຍງາມ, ໃນຄວາມສະຫງ່າຂອງພະລາຊິນີເນາະ. ມອງຈຸດໃດ ມອງມຸມໃດກໍບອກເລີຍວ່າສວຍໄປເບິດ ເກັ່ງໄປເບິດເນາະ ສຳລັບພະລາຊິນີຫັ້ນນະ. ສາວຫຼ້າກໍເປັນອີກຄົນໜຶ່ງທີ່ຫຼົງໄຫຼໃນສະເໜ່ຂອງພະລາຊິນີເນາະພີ່ນ້ອງ. ເຫັນຄລິບຂອງພະອົງຄລິບໃດນີ້ ບອກເລີຍວ່າຕ້ອງເບິ່ງໃຫ້ຈົບ. ຖ້າຫາກວ່າເບິ່ງບໍ່ຈົບນີ້ບໍ່ໄດ້ນະພີ່ນ້ອງ. ແບບເປັນຄົນທີ່ສວຍສະຫງ່າອີ່ຫຼີນະ. ກິລິຍາມາລະຍາດກໍງາມ, ໃບໜ້າກໍສວຍ, ຄວາມເກັ່ງກໍພຽບພ້ອມຫັ້ນນະພີ່ນ້ອງ. ໃຊ້ຄຳວ່າໜຶ່ງດຽວໃນໂລກອີ່ຫຼີເນາະ. ລ່າສຸດພະລາຊິນີເພິ່ນກໍໄປຫັດຂັບເຄື່ອງບິນລົບເນາະພີ່ນ້ອງ. ບອກເລີຍວ່າໜຶ່ງດຽວໃນໂລກ ພະລາຊິນີຂັບເຄື່ອງບິນ, ໜຶ່ງດຽວໃນໂລກ ພະລາຊິນີຂັບເຄື່ອງບິນລົບເນາະພີ່ນ້ອງ. ໂອ້ໂຫ ພູມໃຈແທນຄົນໄທເນາະ. ຄົນໄທເຂົາເຈົ້າແບບສຸດທີ່ພູມໃຈນະ. ມີແມ່ຂອງແຜ່ນດິນທີ່ເກັ່ງພຽບພ້ອມຂະໜາດນີ້ນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບຂອງພີ່ນ້ອງຊາວໄທ ເພິ່ນກໍໄດ້ມາເວົ້າເຖິງພະລາຊິນີຂອງເພິ່ນເນາະ. ບອກເລີຍວ່າພາກພູມໃຈອີ່ຫຼີເນາະ ສາວຫຼ້າຂະໜາດບໍ່ແມ່ນຄົນໄທເດ້ ສາວຫຼ້າຍັງພາກພູມໃຈແທນຄົນໄທເລີຍ ທີ່ມີພະລາຊິນີທີ່ເກັ່ງ ແລະກະພຽບພ້ອມຂະໜາດນີ້ເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນ. ກ່ອນອື່ນເບິດ ສາວຫຼ້າຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດມານຳສະເໜີຄລິບດີໆນີ້ຕໍ່ເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ปลาบปลื้มจริงๆเลยครับ ทุกคนครับ เชื่อเหลือเกินนะครับ ว่าวันนี้คนไทยทุกๆคนเนี่ย มีโอกาสได้ติดตามข่าวนี้แล้วจะต้องรู้สึกใจฟูเหมือนที่ผมรู้สึกครับ วันนี้นะครับ สมเด็จพระราชินีนะครับ สุธิดาของเราเนี่ย ก็ทรงเนี่ยไปฝึกนะครับ ขับเครื่องบินรบกริพเพนนะครับ เครื่องบินรบกริพเพนเนี่ยก็เป็นเครื่องบินในตำนานเนาะ ที่เราก็จะเห็นในภาพข่าวบ่อยๆ อย่างล่าสุดเนี่ยที่เรามีข้อพิพาทเขมรนะ เขาก็เอากริพเพนเนี่ยไปขับไล่เขมรเนาะ เรียกได้ว่าเป็นราชินีองค์แรกของไทยและองค์แรกของโลกก็ได้นะครับ ที่ทรงฝึกขับเครื่องบินกริพเพนนะครับ ซึ่งวันนี้เนี่ยทรงเสด็จไปที่ เขาเรียกว่ากองบิน 7 ที่จังหวัดสุราษฎร์ธานีนะครับ เพื่อจะทำการฝึกนะครับ ขับเครื่องบินรบกริพเพนเนาะ โอ้โห คือต้องบอกเลยว่าราชินีของเราเนี่ย ทรงอัจฉริยภาพหลากหลายเรื่องมากเลย เรื่องของอัจฉริยภาพ ไม่ว่าจะเป็นด้านกองทัพนะครับ ด้านกีฬานะครับ แล้วก็อีกหลากหลายด้านที่ทรงเรียกได้ว่าช่ำชอง แล้วก็ทรงไม่ได้มาจากพรสวรรค์นะ ทรงเกิดจากทรงสนใจ แล้วก็ทรงฝึกซ้อมนะครับ มีความมุ่งมานะอุตสาหะ ทำให้เรียกว่าคนไทยอย่างพวกเราเองเนี่ย เราได้ติดตามแล้วรู้สึกว่าเราอยากจะให้พระองค์เป็นไอดอลในการที่จะพัฒนาตัวเองนะครับ ให้มีความรู้ความสามารถนะครับ แล้วก็ที่ผมชอบมากเลยก็คือหลังๆมาเนี่ย พระองค์ทรงมาสนใจในเรื่องของการวิ่งเนาะ แล้วก็ได้ยินข่าวมาล่าสุดว่าพระองค์จะมีการร่วมวิ่งอีกหลากหลายงานหลังจากนี้เนาะ ก็ผมจะเป็นหนึ่งนะครับในคนที่จะไปร่วมวิ่งกับพระองค์ท่านด้วยเนาะ เป็นไงครับ ติດຕາມຂ່າວນີ້ແລ້ວຮູ້ສຶກໃຈຟູເໝືອນທີ່ຜົມຮູ້ສຶກໄໝຄັບ? ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມເກັ່ງ ຄວາມພ້ອມ ຄວາມສະຕອງຂອງພະລາຊິນີຂອງໄທເນາະ ເປັນໜຶ່ງດຽວໃນໂລກທີ່ຂັບເຄື່ອງບິນລົບເນາະພີ່ນ້ອງ. ຄົນໄທກໍບອກເລີຍວ່າປາບປື້ມໃນຄວາມສາມາດຂອງພະລາຊິນີເນາະພີ່ນ້ອງ ເຫັນແລ້ວລະກະປາບປື້ມແທນເນາະພີ່ນ້ອງເນາະ. ບໍ່ແມ່ນຕ້ອງເວົ້າເດ້ພີ່ນ້ອງ ປະເທດໄທເປັນປະເທດທີ່ແຂງແກ່ງເນາະ ໃນດ້ານກອງທັບ ໃນດ້ານເສດຖະກິດ ແລະກະອີກຫຼາຍໆດ້ານທີ່ປະເທດໄທເຂົາເຈົ້າແບບວ່າແຂງຫັ້ນນະພີ່ນ້ອງ. ບໍ່ຕ້ອງເວົ້າເຖິງອັນເລື່ອງອັນແຂງແກ່ງໃນດ້ານກອງທັບເນາະ ຄວາມແຂງແກ່ງນີ້ມາຈາກພໍ່ແລະແມ່ຂອງແຜ່ນດິນໄທເນາະພີ່ນ້ອງ. ທັງພະບາດສົມເດັດພະເຈົ້າຢູ່ຫົວໄທກໍບອກເລີຍວ່າເກັ່ງ ເປັນນັກບິນຫັ້ນນະພີ່ນ້ອງ ສາມາດຂັບເຄື່ອງບິນໄດ້ເນາະ. ພະລາຊິນີຂອງໄທກໍບອກເລີຍວ່າ ໂອ້ໂຫ ແບບວ່າຫາທີ່ປຽບບໍ່ໄດ້ອີ່ຫຼີໃນຄວາມເກັ່ງຄວາມສາມາດຂອງພະລາຊິນີຫັ້ນນະພີ່ນ້ອງ. ເປັນແມ່ຂອງແຜ່ນດິນທີ່ແບບສົມບູນແບບອີ່ຫຼີຫັ້ນນະພີ່ນ້ອງ. ທັງວ່າປະສົບນິກອນກໍບອກເລີຍວ່າປາບປື້ມ ດີໃຈຫັ້ນນະພີ່ນ້ອງ. ເຫັນແລ້ວລະກະຊາບຊຶ້ງເນາະ ເຫັນແລ້ວລະກະສະອອນໃນຄວາມເກັ່ງຄວາມສາມາດຂອງພະລາຊິນີ ແລະກະພະບາດສົມເດັດພະເຈົ້າຢູ່ຫົວຂອງໄທຫັ້ນນະ. ສຸດຍອດອີ່ຫຼີ ໜຶ່ງດຽວໃນໂລກອີ່ຫຼີຫັ້ນນະ. ບອກເລີຍວ່າຄົນທົ່ວໂລກອະໃຫ້ຄວາມສົນໃຈເນາະ ຄົນທົ່ວໂລກທຶ້ງຫັ້ນນະພີ່ນ້ອງ ກ່ຽວກັບຄວາມເກັ່ງຂອງພະລາຊິນີ ແລະກະພະບາດສົມເດັດພະເຈົ້າຢູ່ຫົວຂອງໄທເນາະ. ສຸດຍອດອີ່ຫຼີ ສາວຫຼ້າກະໃນຖານະທີ່ເປັນຄົນລາວ ໃນຖານະທີ່ເຄີຍເຂົ້າໄປເຮັດງານຢູ່ປະເທດໄທ ແລ້ວກໍມີຄວາມຮັກຄວາມຜູກພັນກັບປະເທດໄທເນາະ ສາວຫຼ້າກໍປາບປື້ມໄປຕາມໆກັນເນາະພີ່ນ້ອງເນາະ. ເຫັນແລ້ວລະກໍສຸດຍອດອີ່ຫຼີ ພະລາຊິນີຂອງໄທເນາະ ໜຶ່ງດຽວໃນໂລກ ພະລາຊິນີທີ່ແຂງແກ່ງ ພຽບພ້ອມທຸກຢ່າງເນາະ ພຽບພ້ອມທຸກຢ່າງອີ່ຫຼີ ບໍ່ວ່າຊິຄວາມສວຍ ບໍ່ວ່າຊິກະລິຍາມາລະຍາດທີ່ອ່ອນນ້ອມຖ່ອມໂຕ ບໍ່ວ່າຊິເປັນຄວາມເກັ່ງໃນຫຼາຍໆດ້ານນະພີ່ນ້ອງ. ພະລາຊິນີນີ້ກໍເປັນແບບຢ່າງຂອງພີ່ນ້ອງຊາວໄທ ຄືຢ່າງຄົນໄທເພິ່ນບອກຫັ້ນແຫຼະ ມີພະລາຊິນີເປັນໄອດອລວ່າຊັ້ນ ພັດທະນາເຈົ້າຂອງບໍ່ຢຸດບໍ່ຢັ້ງເນາະພີ່ນ້ອງ ເກັ່ງແຮງອີ່ຫຼີ. ສາວຫຼ້າກໍປາບປື້ມແທນເນາະພີ່ນ້ອງເນາະ. ອັນນີ້ກໍຄືຄວາມເກັ່ງຄວາມສາມາດຂອງແມ່ຂອງແຜ່ນດິນໄທເນາະ ເປັນແບບຢ່າງທີ່ດີມາກໆ ທຳໃຫ້ຄົນທົ່ວໂລກອຶ້ງ ທຳໃຫ້ຄົນທົ່ວໂລກທຶ້ງນະພີ່ນ້ອງ ຍອມຮັບໃນຄວາມເກັ່ງຂອງພະລາຊິນີຂອງປະເທດໄທເນາະ ໃຊ້ຄຳວ່າເປັນ number one ເນາະ ຄົນທົ່ວໂລກຍົກໃຫ້ເປັນ number one ເນາະພີ່ນ້ອງ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.